ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ FC ຝັ່ງລາວຝັ່ງໄທຕ່າງປະເທດໝົດທຸກຄູ່ທຸກຄົນພີ່ນ້ອງ. ຢ່າລືມຝາກກົດໄລກົດແຊກ່ອນເນາະ ຢ່າລືມກົດໄລກົດແຊຕິດຕາມໄປນຳ ເພື່ອເປັນກຳລັງໃຈ. ໃຜເບິ່ງຄລິບນີ້ແລ້ວ ຂໍໃຫ້ມີສຸຂະພາບເຂັ້ມແຂງ ອາຍຸໝັ້ນຍືນ. ຖ້າຜູ້ໃດກົດໄລກົດແຊ ຂໍໃຫ້ລ່ຳໃຫ້ລວຍເດີ. ຄລິບເຮົາເນາະ ນີ້ເຮົາກໍກຳລັງໄປຫາກ້ານຢູ່ໂຄກທາງບ້ານສຸກຸດນີ້ແຫຼະ ຂອບເຂດບ້ານສຸກຸດ ແຖວສວນອ້ອຍ ລະບ່າວພໍ່ແມວ ຄັ້ງແລກເລີຍ. ແຕ່ກີ້ເຮົາເຄີຍເຮັດເຕົາຢູ່ນີ້ ແຕ່ກີ້ ນີ້ ໃຜໃນຈື່ຄລິບຕົວນັ້ນນະ ໜຶ່ງ ສອງ ສາມ ນີ້ເຕົາຕົວນີ້ເຮົາເຄີຍເຮັດແຕ່ກີ້ນະ ໃຜໃນຈື່ ເພິ່ນບອກເດີ ເຮົາເຄີຍເຮັດເຕົາຢູ່ນີ້ ໜຶ່ງ ສອງ ສາມ ນີ້ເຕົາເຮົານີ້ຕົວນີ້ ເຕົາເຮົາຕົວນີ້ ນີ້ພໍ່ເຖິກ ນີ້ພໍ່ວິນ ສາມຄົນ ສາມອັນເຕົາ. ຖ້າຜູ້ໃດເຫັນແລ້ວ ຢ່າລືມກົດໄລກົດແຊນະ. ຢູ່ນີ້ເຮົາກໍດົນໆເທື່ອໜຶ່ງມາ ແຕ່ປີກາຍນີ້ພຸ້ນ ຫາກໍມາເທື່ອດຽວນີ້. ໜອງສະຕົວນີ້ເພິ່ນກໍໄດ້ແປງໃໝ່ແລ້ວ. ໜອງສະນີ້ສະອາດຄັກອີ່ຫຼີເນາະ ເອີຍເນາະ. ແຕ່ກີ້ເປື້ອນຫຍັງຕອນເຮັດທານແຕ່ກີ້ ດຽວນີ້ ໂອ້ ບໍ່ມີບໍ່ກົບເທົ່ານີ້. ໂອ້ ຄັກອີ່ຫຼີນີ້. ເອີ ຫອຍເຊອຣີເນາະ ຈັນມາເຕືອນວ່າບອກວ່າໄປ ມັນຍ່າງມາລູໆໆໆ ໄປໄດ້ ໄປໄດ້ ໂລດແລ້ວເນາະ. ນີ້ໝາກຖົ່ວແຮ່ນີ້ ມັນຂ້າງໝໍ້ເຂົ້າແລ້ວ ແລ້ວມັນກໍຍ່າງມາວ່າ ເອີ ຂ້ອຍເມືອເບິ່ງໝໍ້ເຂົ້າກັນເດີ 5 ໂມງເຄິ່ງເດີ 5 ໂມງເຄິ່ງເດີ. ເຕືອນສະຕິກັນຈັກທີ ຈົນເຂົາບໍ່ໄດ້ເຮັດຫຍັງໄດ້ເລີຍ. ມັນພໍດີແຮງ ຜູ້ເຈົ້າຈະເຫັນ ຮອດບໍ່ໄດ້ກິນ ມັນພໍດີ ມັນດຽວບໍ່ພໍ. ຂ້ອຍຈົນເຮັດຕັ້ງແຕ່ເວັນ ຂ້ອຍຈະອີ່ມຮຽບຮ້ອຍ ກິນ ກິນອີ່ມ ໂອ້ ນັ້ນ ໄປແລ້ວ ໄປປະເນາະ. ຢ່າລືມກົດໄລກົດແຊຕິດຕາມໄປນຳເປັນເດີ ຢ່າລືມກົດໄລກົດແຊຕິດຕາມໄປຊ່ອງເຮົາແດ່ເດີ. ເຮົານະກຳລັງເອົາໝາກຖົ່ວແຮ່ຕອນນີ້ນະ ໃຜຢາກກໍຄອມເມັນມາ ບໍ່ແລ້ວຢູ່ບໍ່ ມາປານນັ້ນບໍ່ເຮີ້ຍ ເຮົາກໍຊິຝາກໃຫ້ກິນດອກ. ຢ່າລືມຝາກ ເດີ ຫົວໜ້າເດີ ຫົວໜ້າເດີ ຫົວໜ້າຂີ້ລັກ ຫົວໜ້າຂີ້ລັກຖົ່ວແຮ່ເດີ ຫົວໜ້າພາລັກບໍ່ ຫົວໜ້າພາລັກເດີ ເດີ ເດີ. ຮ້ອງມາກະເມຍເພິ່ນນັ້ນແຫຼະ ພາເຮືອນນະ ຄືວ່າເມື່ອຄືນນີ້ກໍຈົນພາຮອດກາງຄືນ. ໃຜ? ຜູ້ເຈົ້າ ລາວຫັ້ນແຫຼະ ພາເອົາໝູ່ອີກແຫຼະ ມັນຄືນນີ້ກໍວ່າຊິໄປຫັ້ນ ໄປຄູ່ມື້ຫຼາຍ. ມາແຕ່ກາງຄືນອອກເລີຍ ເຂົາຍັງບໍ່ເຊົາເລີຍ ເຂົາກໍບໍ່ອີ່ມ.